ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເຮົາມາເບິ່ງສົງຄາມລະຫວ່າງອາເມລິກາກັບອີຣານນຳກັນ ລອງເບິ່ງທ່ານຜູ້ຊົມ. ເຊິ່ງສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ແມ່ນໄດ້ເປີດສາກຍິງໂຈມຕີກັນໄປມາ ຫຼັງຈາກທີ່ຂໍ້ຕົກລົງຢຸດຍິງ 60 ວັນລົ້ມເຫຼວລົງ ຫຼືວ່າຢຸດຕິລົງ ໂດຍຜູ້ທີ່ລະເມີດຂໍ້ຕົກລົງຢຸດຍິງ 60 ວັນນັ້ນ ຕາມທັດສະນະມຸມມອງຂອງຂ້າພະເຈົ້າ, ຂ້າພະເຈົ້າຄິດວ່າສະຫະລັດອາເມລິການັ້ນລະເມີດຂໍ້ຕົກລົງຢຸດຍິງ 60 ວັນນັ້ນຫຼາຍກວ່າທ່ານຜູ້ຊົມ. ເຊິ່ງການໂຈມຕີກັນໄປມາລະຫວ່າງສະຫະລັດອາເມລິກາກັບອີຣານນັ້ນ ທາງຝັ່ງຂອງອາເມລິກາເອງກໍໄດ້ກ່າວຫາໃຫ້ປະເທດອີຣານວ່າ ເປັນຝ່າຍອີຣານເປັນຜູ້ລະເມີດຂໍ້ຕົກລົງຢຸດຍິງ 60 ວັນ. ສ່ວນວ່າທາງຝັ່ງຂອງອີຣານນັ້ນກໍໄດ້ກ່າວຫາໃຫ້ກັບປະເທດສະຫະລັດອາເມລິກາວ່າ ອາເມລິການັ້ນເປັນຜູ້ລະເມີດຂໍ້ຕົກລົງຢຸດຍິງ 60 ວັນເຊັ່ນດຽວກັນ. ເອົາໄປເອົາມາບໍ່ຮູ້ວ່າໃຜເປັນຜູ້ລະເມີດຂໍ້ຕົກລົງຢຸດຍິງ 60 ວັນນີ້ກັນແທ້ທ່ານຜູ້ຊົມ. ແຕ່ທີ່ແນ່ໆ ໃນລະຫວ່າງການລະເມີດຂໍ້ຕົກລົງຢຸດຍິງ 60 ວັນນັ້ນ ຕ່າງຝ່າຍຕ່າງກໍສາດເຫຼັກ ສາດອາວຸດຍຸດໂທປະກອນຕ່າງໆໃສ່ກັນແບບບໍ່ມື່ນຫູບໍ່ມື່ນຕາກໍວ່າໄດ້ທ່ານຜູ້ຊົມ. ຫຼາຍໆຝ່າຍນັ້ນກໍມີຄວາມວິຕົກກັງວົນວ່າ ວິກິດການສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ ຈະກາຍເປັນສົງຄາມລະດັບພູມິພາກ ແລະກໍຈະກາຍເປັນສົງຄາມໂລກຄັ້ງທີສາມກໍເປັນໄປໄດ້ທ່ານຜູ້ຊົມ. ແລະຫຼັງຈາກນັ້ນສະຫະລັດອາເມລິກາເອງນັ້ນກໍໄດ້ອອກມາກ່າວວ່າ ສະຫະລັດອາເມລິການັ້ນຈະທຳການໂຈມຕີຄັ້ງໃຫຍ່ຕໍ່ປະເທດອີຣານ ແລະການໂຈມຕີຄັ້ງນີ້ນັ້ນກໍຈະໂຈມຕີແບບບໍ່ຢຸດພັກບໍ່ຢຸດເຊົາ ຈົນກວ່າວ່າອີຣານນັ້ນຈະຢຸດຕິການໂຈມຕີ ຫຼືວ່າຈະບໍ່ເປັນໄພຄຸກຄາມໃຫ້ແກ່ກອງທັບຂອງສະຫະລັດອາເມລິກາ ແລະກໍບັນດາປະເທດພັນທະມິດຂອງສະຫະລັດອາເມລິກາໃນພູມິພາກຕາເວັນອອກກາງນັ້ນເອງທ່ານຜູ້ຊົມ. ແຕ່ວ່າຫຼັງຈາກທີ່ສະຫະລັດອາເມລິກາໄດ້ປະກາດອອກມາໃນເວລາບໍ່ພໍເທົ່າໃດຊົ່ວໂມງເທົ່ານັ້ນ ມັນກໍເຮັດໃຫ້ສະຫະລັດອາເມລິການັ້ນຕ້ອງກັບລຳອອກມາປະກາດອີກຄັ້ງໜຶ່ງວ່າ ສະຫະລັດອາເມລິການັ້ນຈະບໍ່ປະຕິບັດການໂຈມຕີປະເທດອີຣານຄັ້ງໃໝ່ນີ້. ໝາຍຄວາມວ່າສະຫະລັດອາເມລິການັ້ນຈະຢຸດຕິການໂຈມຕີຕາມແຜນການທີ່ໄດ້ກຳນົດເອົາໄວ້. ໂດຍໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ໃຫ້ເຫດຜົນວ່າ ດຽວນີ້ທາງຝັ່ງຂອງອີຣານນັ້ນໄດ້ໂທມາອ້ອນມາຍອມ, ໄດ້ຍື່ນຂໍ້ສະເໜີມາຍັງຝັ່ງຂອງປະເທດສະຫະລັດອາເມລິກາ ແລະອີຣານເອງກໍໄດ້ຮັບຂໍ້ສະເໜີຂອງສະຫະລັດອາເມລິກາວ່າ ຈະປະຕິບັດຕາມແນວນັ້ນແນວນີ້. ໝາຍຄວາມວ່າສະຫະລັດອາເມລິການັ້ນພະຍາຍາມອອກມານຳສະເໜີຂ່າວໃນລັກສະນະແບບນີ້ວ່າ ອີຣານນັ້ນຍິນຍອມປະຕິບັດຕາມຕົນ ຕາມເງື່ອນໄຂຕ່າງໆ ທີ່ສະຫະລັດອາເມລິການັ້ນໄດ້ສະເໜີໄປເປັນທີ່ຮຽບຮ້ອຍແລ້ວ. ເພາະສະນັ້ນ ສະຫະລັດອາເມລິກາຈຶ່ງຢຸດຕິປະຕິບັດການ ຫຼືວ່າຢຸດຕິການໂຈມຕີປະເທດອີຣານ. ທ່ານຜູ້ຊົມ, ອັນນັ້ນຄືສິ່ງທີ່ໂດນັລ ທຣຳ ມັກອອກມາກ່າວອ້າງ ຫຼືວ່າປະກາດອອກມາຕໍ່ໜ້າສື່ ຫຼືວ່າໃຫ້ຊາວໂລກຮັບຮູ້ຕະຫຼອດ, ທ່ານຜູ້ຊົມ. ແຕ່ວ່າທີ່ແນ່ໆ ຂ່າວລ່າສຸດນີ້ ທາງຝັ່ງຂອງອີຣານກໍໄດ້ອອກມາປະກາດວ່າ ທາງຝັ່ງຂອງອີຣານນັ້ນບໍ່ໄດ້ມີການຍື່ນຂໍ້ສະເໜີໃດໆທັງສິ້ນໃຫ້ກັບສະຫະລັດອາເມລິກາ ແລະ ທາງຝັ່ງຂອງອີຣານເອງກໍບໍ່ໄດ້ມີການຮັບເອົາຂໍ້ສະເໜີ ຫຼືວ່າໄດ້ຮັບຂໍ້ສະເໜີຂອງສະຫະລັດອາເມລິກາໃດໆທັງສິ້ນ ໃນການຢຸດຕິສົງຄາມ ຫຼືວ່າໃນການຢຸດຕິຂໍ້ຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານ. ຂໍ້ສະເໜີດັ່ງກ່າວນີ້ ຫຼືວ່າຄຳປະກາດດັ່ງກ່າວຂອງປະເທດອີຣານນັ້ນ ມັນສ້າງຄວາມແປກໃຈບໍ່ໜ້ອຍໃຫ້ກັບນານາຊາດ, ເພາະວ່າທາງຝັ່ງຂອງສະຫະລັດອາເມລິການັ້ນພະຍາຍາມສະເໜີຂ່າວໄປອີກແງ່ໜຶ່ງ, ແຕ່ວ່າທາງຝັ່ງຂອງອີຣານນັ້ນພັດອອກມາປະຕິເສດ ຫຼືວ່າອອກມາໃຫ້ຂ່າວອີກແບບໜຶ່ງ. ຕົກລົງກັນແລ້ວ ແມ່ນໃຜເປັນຜູ້ທີ່ໃຫ້ຂ່າວແທ້ ແມ່ນໃຜເປັນຜູ້ທີ່ໃຫ້ຂ່າວປອມ? ອັນນີ້ຟັງແລ້ວກໍມຶນງົງສົງໄສໄປຕາມໆກັນ, ລວມທັງໂຕຂອງຂ້າພະເຈົ້ານຳ, ທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ, ທ່ານຜູ້ຊົມຄິດບໍ່ວ່າສະຫະລັດອາເມລິກາສະເໜີຂໍ້ມູນຈິງ ຫຼືວ່າທາງຝັ່ງຂອງອີຣານເປັນຜູ້ສະເໜີຂໍ້ມູນຈິງ? ເອົາ ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງ, ທ່ານຜູ້ຊົມ. ແຕ່ວ່າໃນສ່ວນເລິກໆຫົວໃຈຂອງຂ້າພະເຈົ້າແລ້ວ, ຂ້າພະເຈົ້າຄິດວ່າທາງຝັ່ງຂອງອີຣານນັ້ນສະເໜີຂໍ້ມູນຈິງຫຼາຍກວ່າຝັ່ງຂອງສະຫະລັດອາເມລິກາ. ສ່ວນວ່າທາງຝັ່ງຂອງສະຫະລັດອາເມລິການັ້ນ ໜ້າຈະເປັນເຟກນິວ ຫຼືວ່າໜ້າຈະປັ້ນນ້ຳເປັນໂຕຫຼາຍກວ່າ, ທ່ານຜູ້ຊົມ. ເພາະວ່າການທີ່ສະຫະລັດອາເມລິກາປະກາດຢຸດຕິກາງຄັນນັ້ນ ມັນມີເຫດຜົນຫຼາຍປະການດ້ວຍກັນ, ທ່ານຜູ້ຊົມ. ເຫດຜົນທີໜຶ່ງນັ້ນ ໜ້າຈະຖືກກົດດັນຈາກບັນດາປະເທດພັນທະມິດຂອງສະຫະລັດອາເມລິກາຢູ່ໃນພູມິພາກຕາເວັນອອກກາງ. ເຫດຜົນທີສອງ ອາວຸດອາເມລິກາລ້າງສະຕັອກ ຫຼືວ່າເກືອບໝົດສະຕັອກ. ເຫດຜົນທີສາມ ອີຣານເຄີຍປະກາດແລ້ວວ່າ ຖ້າຫາກວ່າສະຫະລັດອາເມລິກາໂຈມຕີບັນດາພື້ນຖານໂຄງລ່າງຂອງອີຣານ, ບໍ່ວ່າຈະເປັນໂຮງງານໄຟຟ້າ, ໂຮງກັ່ນນ້ຳມັນ, ຂົວອີ່ຫຍັງຕ່າງໆ, ຫຼື ໂຮງກັ່ນນ້ຳຈືດຂອງອີຣານ, ອີຣານຈະສວນກັບໃນລັກສະນະແບບດຽວກັນທີ່ອາເມລິກາໂຈມຕີອີຣານ. ໝາຍຄວາມວ່າ ອີຣານນັ້ນຈະໂຈມຕີບັນດາພື້ນຖານໂຄງລ່າງຂອງບັນດາປະເທດພັນທະມິດຂອງສະຫະລັດອາເມລິກາໃນລັກສະນະແບບດຽວກັນ, ເຊັ່ນວ່າ ໂຮງກັ່ນນ້ຳມັນ, ໂຮງໄຟຟ້າ, ໂຮງກັ່ນນ້ຳທະເລມາເປັນນ້ຳຈືດ, ພື້ນຖານໂຄງລ່າງຕ່າງໆ, ບໍ່ວ່າຈະເປັນຂົວ, ສະໜາມບິນ, ໂຮງຮຽນ, ໂຮງໝໍ ອີ່ຫຍັງຕ່າງໆ, ອີຣານຈະໂຈມຕີແບບດຽວກັນ. ເພາະສະນັ້ນ ສິ່ງນີ້ກໍອາດຈະເປັນເຫດຜົນໜຶ່ງທີ່ເຮັດໃຫ້ສະຫະລັດອາເມລິການັ້ນຢຸດຕິປະຕິບັດການໂຈມຕີປະເທດອີຣານ, ເພາະວ່າຖືກກົດດັນຈາກປະເທດພັນທະມິດຂອງສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແບບດຽວກັບຂ້າພະເຈົ້າບໍ່? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນໃນວິດີໂອນີ້, ທ່ານຜູ້ຊົມ. ສະບາຍດີ.